ສະບາຍດີພີ່ນ້ອງ ວັນນີ້ມາໄລ່ງົວເຂົ້າຄອກເນາະນີ້ ຕອນຄ່ຳໆນີ້ ຕອນນີ້ກໍເວລາ 5 ໂມງກວ່າເລີຍ. ໂອ້ ໃຜນໍຈູດເຕົາຂ້າງໜ້ານີ້. ໄລ່ງົວເຂົ້າຄອກພີ່ນ້ອງ ຫຍ້າກໍເລີ່ມຫ້ຽນແລ້ວເນາະ ງົວກໍເລີ່ມຈ່ອຍແລ້ວ. ໂອ້ ທັກຕົວນີ້ເປັນພີໆເດ້ພີ່ນ້ອງ. ໂອ້ ແສງແດດສ່ອງຍາມມື້ແລງເນາະນີ້ ເປັນຕາເວັນ ແສງແດດສ່ອງ. ຂີ້ຄວັນເຕົາເນາະ ຂາວໆ. ໄລ່ງົວເຂົ້າຄອກພີ່ນ້ອງ. ໂອ້ ແສງແດດພຸ້ນ ຍາມມື້ແລງເນາະ. ມີໂຕພີໆຢູ່ໄດ໋ແຫຼະ. ເອົາໄວ້ ໂອ້ ນີ້ກໍເບັງຂີ້ກ່ອນຢູ່ ໂອ້ຍ ວາງລະເບີດແຫຼະ. ຕົວນ້ອຍສຸດນີ້ໄປນຳຫຼັງໝູ່ເນາະ ຜູ້ໃດໃຫຍ່ກໍໄປກ່ອນ. ໄລ່ງົວເຂົ້າຄອກທຸກແລງເນາະ ຕອນເຊົ້າມາປ່ອຍ ຕອນແລງໄລ່ເຂົ້າເນາະ ເພາະຢາກໄປກິນເຂົ້າ. ຕ້ອງເອົາຂັງໄວ້ກາງດອນນາເນາະ. ໂຕພີໆຢູ່ໃດ໋ ມັນຄືນາເຂົ້າເນາະ ແນມໄປສີຂຽວໆ ພີ່ນ້ອງ ຂຽວເລີຍ. ແຕ່ມັນຊິບໍ່ເຫັນເນາະ. ບໍ່ເຫັນດອກເນາະ ມັນໄກ ຊູມເຂົ້າມາກໍລາຍເອົາຊື່ໆ ແນມແຕ່ໄກນີ້ກໍເຫັນເດ້ ຂຽວເປັນຊ່ອງວ່າງ. ໄປ ໄປ ໂອ້ ມາຮອດນີ້ກໍບໍ່ຢາກເຂົ້າອີກເດ້ພີ່ນ້ອງ ງົວກໍບໍ່ຫຼາຍດອກ 10 ກວ່າໂຕນີ້ແຫຼະ 14 15 ໂຕເນາະ ມັນບໍ່ທັນອອກລູກເນາະ ຕົກແລ້ງນະກໍຊິໄດ້ຫຼາຍຢູ່ ອອກແມ່ແຜ່ພັນ. ຄອກນະ ຄອກເຮົາກໍໃຫຍ່ຢູ່ ແຕ່ວ່າງົວບໍ່ຫຼາຍ. ເອົາໄວ້ ໃຫ້ພີ່ນ້ອງຊົມຍາມແລງໆເນາະ ບັນຍາກາດ ໂອ້ ແສງຕາເວັນ ສ່ອງແສງ ໂອ້ ແສງແດດເນາະ. ເອົາໄວ້ ຕອນນີ້ກໍໄລ່ເຂົ້າຄອກເປັນທີ່ຮຽບຮ້ອຍເນາະ. ນີ້ເຮົາກໍປິດປະຕູນີ້ ໃຫ້ມັນອອກມາກິນເຂົ້າເນາະ. ນີ້ຄືຄອກເຮົາເນາະນີ້. ໂອ້ ຝຸ່ນຫຼາຍເດ້ພີ່ນ້ອງ ຫຍ້າພາງເລີຍ ຝຸ່ນຫຼາຍເນາະ. ຝຸ່ນຂຶ້ນຈອມໂພນແຫຼະ. ໄປຢູ່ແຈພຸ້ນເດ້ ຄອກເຮົາໃຫຍ່ຢູ່ເນາະ ກາງດອນເລີຍ ເຮົາໃສ່ ປຸກ ເຮັດຄອກກາງດອນເນາະ. ໂອ້ ກິນຫຍ້າໃນຄອກອີກ ນີ້ໂຕພີໆ ແຕ່ວ່າຝົນຕົກມັນກໍຢາກໜາວແດ່ເນາະ ເພາະວ່າເຮົາບໍ່ໄດ້ມຸງເນາະ. ນີ້ຄືເຖິກແດງ ເຂົ້າໄປໃນພຸ້ນ. ເອົາ ສ່ຳນີ້ກ່ອນພີ່ນ້ອງ ມື້ອື່ນເຮົາມາປ່ອຍອີກເນາະ ມື້ເສົາມາປ່ອຍໃຫ້ເບິ່ງອີກ ຊົມວິວທຳມະຊາດເນາະ. ເອົາ ສ່ຳນີ້ກ່ອນ.